ໜຶ່ງ ສອງ ສາມ. ສະບາຍດີພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ມື້ນີ້ບ່າວນຶກກັບສາວລີກໍບໍ່ໄດ້ໄປເລາະໄກພີ່ນ້ອງເນາະ. ມື້ນີ້ກໍມາເບິ່ງສາວລີແຕ່ງຫຍັງກິນ ເຮັດຫຍັງກິນ. ມື້ນີ້ເຮັດຫຍັງກິນ? ເຮັດພັນປາ ພັນປາພີ່ນ້ອງເນາະ. ແຕ່ບ່າວນຶກກໍບໍ່ຮູ້ເດ້. ເມື່ອກີ້ນີ້ກໍໄປຊື້ປາ ຊື້ຜັກຫອມ ຊື້ວັດຖຸດິບ ຊື້ປານິນມາໂລໜຶ່ງເນາະ. ເອົາອັນປານິນເຮັດເນາະ. ໂດຍ ເອົາປາດຸກເຮັດໄດ້ບໍ່? ໄດ້ ປາດຸກກໍເຮັດໄດ້. ໂຕໃຫຍ່ແຮງພີ່ນ້ອງເນາະ ໂລໜຶ່ງແມ່ນ 65 ກໍປະມານ 100 ພໍດີ 100 ບາດພີ່ນ້ອງເນາະ ພໍດີ 100 ບາດ ຖ້າເປັນເງິນໄທ 65 ບາດ 65,000 ກີບພີ່ນ້ອງ. ໃຊ່ກໍ ຢູ່ນອກ ຢູ່ນອກພຸ້ນ. ໂດຍ ດຽວໄປເບິ່ງກ່ອນພີ່ນ້ອງເນາະ. ໄປ ໃຊ່ ເອົາໄປແຊ່ນ້ຳໄວ້ກ່ອນ. ມັນຕາຍແລ້ວບໍ່? ຕາຍແລ້ວ ຕາຍແລ້ວ. ໂອ້ ໂຕໃຫຍ່ແຮງພີ່ນ້ອງເນາະ. 65,000 65,000. ມັນຢູ່ພີ້ເຫັນແຈ້ງດີເນາະ. ມາໂຊດູ ສາວລີໂຊດູ. 65. ໂອ້ ມັນມີໄຂ່. ໂດຍ ໂອ້ ມັນເຫຼື້ອມພີ່ນ້ອງເນາະ. ຕາເວັນເນາະ ມັນເຫຼື້ອມນີ້. ມີໄຂ່ພ້ອມ ມີໄຂ່ພ້ອມ. ຕອນນີ້ກໍຕອນແລງເດ້ພີ່ນ້ອງເນາະ. ຫໍເຮືອນກໍບໍ່ໄດ້ມ້ຽນ ບໍ່ໄດ້ມັດເດ້ພີ່ນ້ອງເນາະ. ໂຕໃຫຍ່ແຮງເນາະ ນີ້ເນາະ. ອໍ ໂລໜຶ່ງເລີຍນີ້ ໂລໜຶ່ງ ໂລໜຶ່ງເລີຍເນາະ. ໂອເຄ ຂັ້ນຕອນທີໜຶ່ງເຮັດຈັ່ງໃດ? ເຮົາຕ້ອງໄປດັງໄຟກ່ອນ. ຕ້ອງດັງໄຟກ່ອນ ໄປດັງໄຟກ່ອນຊັ້ນ. ອີການກໍຢາກກິນເຂົ້າແລ້ວເດ້ ການໜ້ອຍ. ໄປດັງໄຟກ່ອນພີ່ນ້ອງ. ນີ້ບ່າວນຶກເປັນຕາກ້ອງໃຫ້ສາວລີ ແຕ່ລະຄລິບບາງທີກໍສາວລີເປັນຕາກ້ອງໃຫ້ພີ່ນ້ອງ. ການ ນີ້ພີ່ນ້ອງ ຊື້ເຄື່ອງຫອມມາ ເຄື່ອງຫອມໃສ່ກັບອັນນັ້ນ ປາມາຈັກໜ່ອຍ ພັນປາພີ່ນ້ອງ. ແລ້ວກໍມີແຈ່ວເດ້ ອັນນີ້ແຈ່ວເທົ່າໃດລີ? ມາຊື້ນີ້ແຈ່ວເທົ່າໃດ? ແຈ່ວຫັ້ນ 15,000 15,000 ພີ່ນ້ອງເນາະ ປະມານ 28 29 ບາດນີ້ລະ. ມີຖ້ວຍ ຫາກໍສັ່ງມາໃໝ່ພີ່ນ້ອງເນາະ 10 ບາດ ອາຈານ ບໍ່ແມ່ນຖ້ວຍ ຈານພີ່ນ້ອງ. ສາວລີສັ່ງມາທາງອອນລາຍພີ່ນ້ອງເນາະ 59,000 ປະມານເທົ່າໃດ 90 ມັນ 90 ບາດນີ້ລະພີ່ນ້ອງເນາະ. ເສັ້ນເດ້ ເສັ້ນນະຄະ. ນີ້ເຂົ້າຈີ່ພີ່ນ້ອງເນາະ ເຂົ້າຈີ່ປາເຕ້ເດ້ ແລ້ວກໍເຂົ້າຈີ່ອັນທຳມະດາເດ້ ໃສ່ນົມກິນເອົາ. ຊື້ຢູ່ນ້ຳເຮຍເມື່ອກີ້ ບ້ານນ້ຳເຮຍເນາະ. ຂັ້ນຕອນທີໜຶ່ງກໍຄື ສາວລີດັງໄຟກ່ອນພີ່ນ້ອງ. ລີ ມັນຮ້ອນບໍ່? ອາກາດຮ້ອນເນາະ. ຮ້ອນ. ສາວລີດັງໄຟກ່ອນ. ດັງໄຟກ່ອນ ຈຶ່ງຕົ້ມນ້ຳແມ່ນບໍ່? ໂດຍ. ເອົ້າ ຕົ້ມເຮັດຫຍັງນ້ຳ? ເຮົາຈະໜຶ້ງບໍ່? ໜຶ້ງ ກະໜຶ້ງກະ. ໂດຍ. ໃສ່ຟືນຫຼາຍໆ ມັນລຸກໄວ ມັນເດືອດໄວ ໄດ້ກິນໄວພີ່ນ້ອງ. ຜັກບົ້ງເຮົາເກັບມື້ວານຢູ່ໜອງພີ່ນ້ອງ. ນີ້ ຜັກບົ້ງ ໂອ້ ຜັກບົ້ງເຮົາອັນນັ້ນເດ້ ຍັງຢູ່ຕູ້ເຢັນຕິ? ເບິດແລ້ວ. ເອົ້າ ຜັກບົ້ງອັນເຮົາເອົາເກັບນຳອັນໜອງປາເຢັງນະ. ເຮົາເອົາກິນກັບ ກິນມື້ວານ ມື້ວານນີ້ແລ້ວເນາະ. ນີ້ເຮົາໄປເກັບໃໝ່ພີ່ນ້ອງເນາະ. ຜັກບົ້ງ ຜັກບົ້ງ ແລ້ວກໍມີຜັກເສດເດ້. ອັນນີ້ຜັກເສດເດີນີ້ນະ. ຜັກເສດນີ້ກິ່ນມັນຈະຄ້າຍໆຄືຜັກເນົ່າ ຫຼືວ່າຊະອົມເນາະ. ທາງໄທເຂົາເອີ້ນຊະອົມ ຜັກເນົ່າພີ່ນ້ອງເນາະ. ກິ່ນມັນເນາະ ມັນຈະແບບເໝັນໆເນາະ. ແກງກິນກະແຊບພີ່ນ້ອງ. ຖ້າໃຫ້ສາວລີດັງໄຟ ກໍ່ໄຟໃຫ້ມັນລຸກດີໆກ່ອນ ຈຶ່ງໄປອັນ ເອົາເກັດມັນອອກບໍ່? ປານະ ບໍ່ອອກກໍໄດ້. ເອົ້າ ບໍ່ເອົາອອກມັນແຂງ ເອົາກິນບໍ່ໄດ້ກະ. ບໍ່ ເຮົາກໍເອົາອອກອັນນັ້ນ. ໂອເຄ ຜັກບົ້ງເຮົາເກັບມື້ວານນີ້ພີ່ນ້ອງເນາະ ສາວລີມ້ຽນກ່ອນ. ໃສ່ຫັ້ນໄວ້ ມາໃສ່ຕູ້ເຢັນໄວ້ນະ. ຕູ້ເຢັນປົດແລ້ວ. ຕູ້ເຢັນປົດແລ້ວ. ບໍ່ແມ່ນຕູ້ເຢັນເຮົາໃຫ້ນ້ຳແຂງ ຫຼືວ່າມັນ ມັນລະລາຍ ມັນລະລາຍກ່ອນພີ່ນ້ອງ ມັນເປັນກ້ອນ ເປັນກ້ອນໃຫຍ່ໆ ມັນເຕັມບ່ອນຫ້ອງແຂງມັນພີ່ນ້ອງເນາະ ຕູ້ເຢັນເນາະ. ເປັນຜັກມາຫຍັງກໍເຮົາຍັງບໍ່ທັນໃສ່ໄວ້ຕູ້ເຢັນເທື່ອ. ເຮົາຕ້ອງເອົານ້ຳຫົດມັນກ່ອນ ແລ້ວກໍເຮັດຈັ່ງຊີ້ໄວ້ເນາະ ຜັກບົ້ງ. ຜັກບົ້ງນີ້ສີກຳໆ ສີດຳໆ ພີ່ນ້ອງ ແລ້ວກໍມີສີຂຽວເດ້ເນາະ ມີຜັກເສດນຳ. ລ້າງປາ ລ້າງປາແລ້ວບັດນີ້ ອັນນີ້ລ້າງປາກ່ອນ. ຕົວໃຫຍ່ເຕີບ. ໂລປາຍຕິນີ້ບໍ? ໂລປາຍພຸ້ນບໍ? ໂລດຽວ ໂລດຽວ. ຕົວໃຫຍ່ແຮງພີ່ນ້ອງ. ໂອ້ ຕ້ອງໂລປາຍນີ້ຕິ ບໍ່ແມ່ນເຂົາເພີ່ມໃຫ້ບໍ? ມື້ນີ້ບໍ່ໄດ້ໄປຖ່າຍຄລິບທາງໄກພີ່ນ້ອງ ກໍເລີຍຖ່າຍນີ້ກ່ອນເນາະ ບໍ່ມີຄລິບຊິລົງໃຫ້ FC ໄດ້ເບິ່ງແລ້ວ ບໍ່ໄດ້ໄປຫານ້ອງປາ ນ້ອງປາເຢັງ. FC ຫຼາຍຄົນກະຖາມຫາແຕ່ປາເຢັງ ປາເຢັງວ່າຊັ້ນ ຍັງປາເຢັງກະບໍ່ວ່າງເດ້ພີ່ນ້ອງເນາະ. ແລ້ວກະຖ່າຍວິຖີຊີວິດຂອງເຮົາໄປກ່ອນ. ຖ່າຍນ້ອງປາເຢັງ ວ່າງກ່ອນ ເຮົາຈຶ່ງໄປຫຼິ້ນນຳນ້ອງປາເຢັງພີ່ນ້ອງເນາະ. ເຄື່ອງກໍບໍ່ໄດ້ມ້ຽນບໍ່ໄດ້ມັດພີ່ນ້ອງເນາະ ເປັນຈັ່ງຊີ້ກ່ອນແຫຼະເນາະ ກໍຢ່າວ່າກັນເດີ ບໍ່ທັນໄດ້ມ້ຽນ. ແມ່ນ ເຄື່ອງນີ້ກໍເຮົາກໍເອົາມາເດ້ມື້ກີ້ນີ້ພີ່ນ້ອງເນາະ ເຮົາຊື້ມາເນາະ ປະໄວ້ນີ້. ບາງຄືນຫັ້ນມີລຸງມານອນຢູ່ນີ້ພີ່ນ້ອງເນາະ ມີລຸງ ແລ້ວກໍມີ ຕອນນີ້ກໍມີສາວລີ ແມ່ ແລ້ວກໍລຸງ ລຸງພຸຍ ແລ້ວກໍບ່າວນຶກພີ່ນ້ອງເນາະ. ສ່ວນນ້ອງສາວ ນ້ອງຊາຍຂອງສາວລີໄປເຮັດວຽກຢູ່ວຽງແລ້ວ ສ່ວນນ້ອງສາວກໍໄປເຮັດວຽກຢູ່ຝັ່ງໄທພີ່ນ້ອງເນາະ ກັບແຟນຂອງພີ່ສາວຂອງສາວລີ. ໃສ່ແມ່ນຫຍັງຫັ້ນ? ເອົາເກືອໃສ່ ເກືອໃສ່. ເຮົາຈະເອົາປີ້ ເຮົາຈະເອົາ ແບບໜຶ້ງເປັນໂຕເລີຍຫວາ? ບໍ່ ບໍ່ໜຶ້ງ ຫຼືວ່າຈັ່ງໃດ? ເຮົາຈະປີ້ ບ່າວນຶກກໍຍັງບໍ່ຮູ້ເມນູສາວລີກຳລັງຈະເຮັດນີ້ພີ່ນ້ອງ ມີແຕ່ຮູ້ຊື່ວ່າພັນປາຕິ ແມ່ນບໍ່? ເຮົາຈະປີ້ງເອົາ ປີ້ງເອົາ. ໃສ່ຫຍັງລົງໄປເດ້? ເກືອ ແປ້ງນົວ. ບໍ່ ໃສ່ແຕ່ເກືອເນາະ. ອໍ ໃສ່ແຕ່ເກືອພີ່ນ້ອງ. ສູດຂອງສາວລີນີ້ ສູດຂອງສາວລີວ່າຊັ້ນພີ່ນ້ອງເນາະ. ສູດມົ້ວ ເຮັດໄປ ເຫັນເຂົາເຮັດກໍເຮັດໄປເນາະ ແຕ່ກໍບໍ່ຖືກວິທີກໍຢ່າວ່າກັນເດີວ່າຊັ້ນ ສາວລີ. ສູດມົ້ວ. ສາວລີກຳລັງຕົ້ມນ້ຳຢູ່ພີ່ນ້ອງ ຕົ້ມນ້ຳລວກເຂົ້າປຸ້ນ. ນີ້ ໝໍ້ກະດຳໆ ຈັກເລັກຈັກໜ້ອຍເດ້ ກໍຢ່າວ່າກັນ. ແລ້ວກະອັນນີ້ຈະເປັນເຕົາຖ່ານເນາະ ຖ່ານ ຊິເຮັດຫຍັງນີ້? ອັນນີ້ປີ້ງປາ ອັນນີ້ປີ້ງປາ ນີ້ປີ້ງປາ. ປີ້ງເດ້ ຕົ້ມເດ້? ບໍ່ ບໍ່ຕົ້ມ ຈັ່ງໃດ? ມີແຕ່ປີ້ງ ປີ້ງ. ເອົ້າ ອັນນີ້ນ້ຳແມ່ນຫຍັງນີ້? ອັນນີ້ລວກເຂົ້າປຸ້ນ ນີ້ແມ່ນລວກເຂົ້າປຸ້ນ. ຕົ້ມນ້ຳລວກເຂົ້າປຸ້ນ. ອັນນີ້ປີ້ງປາຢູ່ເຕົາຖ່ານນີ້ພີ່ນ້ອງເນາະ. ມາເບິ່ງຂັ້ນຕອນຕໍ່ໄປຂອງສາວລີ. ເຮົາກໍມີແຕ່ໜ້າທີ່ເປັນຕາກ້ອງນີ້ລະ. ສາວລີ ຫຼຽວມາທາງນີ້ໜ້ອຍໜຶ່ງ ແລ້ວກໍຄ່ອຍຍິ້ມດູ. ອີການກໍຕັ້ງເບິ່ງສາວລີ ເບິ່ງເອື້ອຍຢູ່. ກິນເຂົ້ານະ. ວິການ ການເດ້ ເບິ່ງນີ້ນະ ເບິ່ງນີ້ນະ. ການຢາກກິນເຂົ້າ ການຢາກກິນເຂົ້າ. ກ່ອນເນາະ ຄ່ອຍກິນເນາະ. ລູກສາວຫຼ້າຢາກກິນເຂົ້າ. ລູກສາວຫຼືລູກຊາຍນີ້? ລູກສາວ. ລູກສາວຫຼ້າ. ລູກສາວໜ້າຮັກ. ໃກ້ຊິເດືອດແລ້ວແຫຼະ ອີກຕື່ມ 5 ນາທີກໍເດືອດແລ້ວ. ລວກເສັ້ນເຂົ້າປຸ້ນໄດ້ແລ້ວ ເສັ້ນໝີ່. ຂັ້ນຕອນຕໍ່ໄປເຮັດຫຍັງ ສາວລີ? ເຮົາຈະຍ່າງປາໄວ້ ແລ້ວກໍໄປລ້າງຜັກ. ອໍ ໄປລ້າງຜັກ. ດົນແລ້ວບໍ່ໄດ້ຖ່າຍວິຖີຊີວິດຂອງສາວລີ. ຢ່າເບື່ອກັນເດີ. ດົນແລ້ວເດ້ ດົນບໍ່ໄດ້ອັນນັ້ນເດ້ ດົນບໍ່ໄດ້ຖ່າຍວິຖີຊີວິດຂອງສາວລີ ແຕ່ງຢູ່ຄົວກິນ. ລ້າງຜັກບໍ່? ຮະ? ເອົາປາຫຍັງ? ເອົາປາປີ້ງກ່ອນ ຍ່າງກ່ອນ. ໂອ້ ໂຕໃຫຍ່ແຮງເລີຍເນາະ ເບິ່ງຢູ່ໃນກ້ອງຄືນ້ອຍນະ ແຕ່ວ່າຕົວຈິງມັນໃຫຍ່ພີ່ນ້ອງ ບໍ່ ປານິນໃຫຍ່. ຈະຍ່າງປາເລີຍ ເຮົາຈະໄປລ້າງຜັກກ່ອນ. ລ້າງຜັກ. ໂອ້ ເຮົາຈະລ້າງໃສ່ອັນນີ້ເນາະ. ຫຶ ໄດ້. ສາວລີຈະລ້າງຜັກ ແລ້ວກໍໝາກເຜັດ ໝາກນາວ ພີ່ນ້ອງເນາະ. ມະນາວຊື້ມາຈາກຕະຫຼາດເມື່ອກີ້ນີ້ພີ່ນ້ອງ ເພາະວ່າເຮົາຍັງບໍ່ມີສວນເທື່ອ ມີສວນ ບໍ່ທັນເຮັດສວນ ປູກຜັກປູກໝາກໄມ້ເທື່ອເນາະ ຊື້ກິນກ່ອນ. ຜັກສະຫຼັດແມ່ນບໍ່? ໂດຍ. ຜັກສະຫຼັດໃສ່ກັບຫຍັງ? ເອົາໄວ້ທອດປາກິນ. ຜັກສະຫຼັດງາມເດ້ ຄືຜັກສະຫຼັດນີ້ເຮົາຊື້ມື້ວານນີ້ ກັບໝາກເຜັດແມ່ນບໍ່? ໂດຍ ໝາກເຜັດກໍຊື້ມື້ວານນີ້. ກັນຢາກກິນເຂົ້າແລ້ວ. ເບິ່ງໃກ້ໆເອົາ ລ້າງຜັກສະຫຼັດ ລ້າງຜັກຫອມ ໝາກເຜັດ. ໝາກເຜັດເຮັດຈັ່ງໃດ? ໝາກເຜັດກໍໄປກັບ ກັບເອົານະ. ບໍ່ຕຳບໍ່? ແຈ່ວບໍ່? ບໍ່. ຮະ? ແຈ່ວມີບໍ່? ໂອ້ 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 ປິດນ້ຳກ່ອນ. ເຮົາຈະມາລອງສີມືຂອງສາວລີເບິ່ງວ່າແຊບບໍ່ ເນາະລີ. ໂດຍ. ແຕ່ລະມື້ກໍສາວລີໄດ້ເຮັດກິນແຫຼະພີ່ນ້ອງເນາະ. ລີ ຍິ້ມໃສ່ກ້ອງບາດໜຶ່ງດູ ບໍ່ເຫັນ. ມັນເຫຼື້ອມພີ່ນ້ອງເນາະ ຕາເວັນສ່ອງໃສ່ເຫຼື້ອມ. ລ້າງຜັກແລ້ວກໍເຮັດຈັ່ງໃດ? ເບິ່ງປາ. ດຽວວ່າຈະເບິ່ງເຕົາໄຟນີ້ກ່ອນ. ເຮົາລີຈັດເຄື່ອງຫອມໄວ້ເປັນລະບຽບຮຽບຮ້ອຍພີ່ນ້ອງ ເຫັນບໍ່? ຜັກບົ່ວ ໝາກເຜັດ ຜັກສະຫຼັດ ຜັກຫອມລາບ ຜັກຫອມປ້ອມພີ່ນ້ອງ. ໂດຍ ເຮົາຈະໄປໄວ້ໃນກ່ອນ. ໄປໃນພຸ້ນ. ແຕ່ງກິນເປັນວາສະໜາຜູ້ໃດນໍ? ວາສະໜາຜູ້ໃດນໍ ສາວລີ? ເດືອດແລ້ວບໍ່? ເດືອດແລ້ວ. ເດືອດແລ້ວ. ອັນປາເມື່ອກີ້ອ້າຍປີ້ນແລ້ວເດ້. ປີ້ນແລ້ວ. ປີ້ນແລ້ວເດ້ ແຕ່ມັນຍັງບໍ່ທັນນັ້ນເດ້ ບໍ່ທັນສຸກເທື່ອເນາະ. ແຕ່ພໍດີມັນແຮມໆ ມັນແຫ້ງ ມັນໄໝ້ໜ້ອຍໜຶ່ງ. ໄດ້ບໍ່? ບໍ່ມີໄມ້ຄີບເດ້ ເຮົາຍັງບໍ່ທັນມີໄມ້ຄີບເທື່ອ. ໄປເບິ່ງໃນ ມີບໍ່ຢູ່ໃນ? ໄປເບິ່ງ ເອົາມາດູ ມີຈັກອັນ? ຂັ້ນຕອນຕໍ່ໄປຄື ເຂົ້າປຸ້ນໄວ້. ເຂົ້າປຸ້ນນີ້ກໍຫາກໍປົງເມື່ອກີ້ພີ່ນ້ອງເນາະ ແຕ່ບໍ່ທັນຖ່າຍໃຫ້ທຸກຄົນໄດ້ເບິ່ງຕອນສາວລີປົງພີ່ນ້ອງ. ເປັນ ຢູ່ທາງໄທເຂົາເອີ້ນກ໋ວຍຕຽວບໍ ແມ່ນບໍ່? ນີ້ພີ່ນ້ອງເນາະ ໂອ້ ງາມແຮງເນາະ. ສັ້ນກະສັ້ນໜ້ອຍເດ້. ສ່ວນຜັກກະຕຽມໄວ້ແບບນີ້ແລ້ວເນາະ. ໜ້າຈະແບບຫໍ່ແລ້ວກະເອົາອັນນີ້ໃສ່ກັບ ເອົາອັນນີ້ແລ້ວກະໃສ່ຊີ້ນປາ ໂດຍ ແລ້ວກະເອົາອັນຊີ້ນປາມາໃສ່ນີ້ ເອົາອັນຜັກນີ້ຫໍ່ປາແລ້ວກະກິນແມ່ນບໍ່? ໂດຍ ແມ່ນແລ້ວ. ກໍມີແຈ່ວພ້ອມພີ່ນ້ອງເນາະ ເມື່ອກີ້ເຮົາກໍຊື້ແຈ່ວມາ 14,000 ນະ 15,000 ພີ່ນ້ອງເນາະ. ແຈ່ວກໍຄືເປັນຕາແຊບຢູ່ພີ່ນ້ອງ ແຈ່ວ. ໂອເຄ ຕາແຊບແຮງພີ່ນ້ອງເນາະ. ເຮັດຫຍັງຕໍ່? ລ້າງຈານກ່ອນພີ່ນ້ອງ. ຈານໃໝ່ນີ້ກໍ ແຕ່ວ່າກໍຕ້ອງລ້າງເນາະ ມັນກໍເປື້ອນເດ້. ຈານເຮົາສັ່ງມາ ຫາກໍເຮົາໄປເອົາມື້ກີ້ນີ້. ຫອຍຈູບພີ່ນ້ອງ ຫອຍຈູບເຮົາຊອກມື້ວານນີ້ ກິນບໍ່ໝົດເທື່ອ. ເອົາໃຫ້ມັນແຊ່ໄວ້ ແຊ່ນ້ຳໄວ້ກ່ອນ ໃຫ້ມັນຂີ້ອອກໝົດກ່ອນ. ອັນນີ້ລ້າງຈານແລ້ວ ແລ້ວກະກຽມແລ້ວເດ້ມື້ນີ້. ປາເຮົາສຸກແລ້ວບໍ່? ໂຕຍັງ? ຍັງເນາະ ມັນໂຕໃຫຍ່ພີ່ນ້ອງເນາະ. ຄັນຜ່າເຄິ່ງແລ້ວໜ້າຈະສຸກໄວຢູ່ ແຕ່ວ່າເຮົາແບບປີ້ງເປັນໂຕ ທັງໂຕເລີຍ. ຂັ້ນຕອນຕໍ່ໄປຄືສາວລີຈະຊອຍເຄື່ອງຫອມໄວ້ພີ່ນ້ອງເນາະ. ນີ້ຊອຍເຄື່ອງຫອມໄວ້ ມາ ມັນມືດຈັກໜ້ອຍເດ້ພີ່ນ້ອງເນາະ ຂໍໂທດຂໍອະໄພເດີ ຖ້າພາບບໍ່ແຈ້ງ ສຽງບໍ່ຊັດ. ຊອຍເຄື່ອງຫອມ ຜັກບົ່ວກ່ອນ ຕໍ່ໄປກໍເປັນຜັກຫອມປ້ອມ ແມ່ນຫຍັງແມ່ນບໍ່? ຫອມປ້ອມໄດ້ໃສ່ບໍ່? ໃສ່ ຫອມປ້ອມ ແລ້ວກໍມີຜັກຫອມ ຫອມລາບແມ່ນບໍ່? ໂດຍ ຜັກກາດກຳພີ່ນ້ອງເນາະ ບ້ານເຮົາເອີ້ນ. ໜ້າກິນມາກໆເລີຍ ສາວລີວ່າກິນມະນາວ ກິນມາກໆເລີຍວ່າຊັ້ນ. ເອົານີ້ ອັນແຈ່ວນີ້ເດ້ ແຈ່ວນີ້ເດ້ ແຈ່ວເອົາໃສ່ຖ້ວຍ ຮະ? ນີ້ ໃສ່ຈານນະ ເອີ ໃສ່ຈານເລີຍ. ຄົນລະຈານເລີຍແມ່ນບໍ່? ໂດຍ ອໍ ຕ້ອງໃສ່ຄົນລະຈານພີ່ນ້ອງເນາະ ຈານເລີຍ. ໂອ້ ເປັນຕາແຊບແຮງພີ່ນ້ອງເນາະ ເບິ່ງໜ້າຕາ ຄົນລະຈານແບບນີ້ເລີຍ. ໂອ້ ສຸດຍອດເລີຍນະ ກິນຈັ່ງໃດເນາະ ໃຫ້ສາວລີກິນກ່ອນ. ນີ້ເຄື່ອງຫອມ ແລ້ວກໍສາວລີກໍໄດ້ຊອຍມື້ກີ້ນີ້ພີ່ນ້ອງເນາະ ເປັນຫອມປ້ອມ ຜັກກາດກຳ ແລ້ວກໍຜັກຫອມບົ່ວນີ້ ຜັກສະຫຼັດ ຜັກບົ້ງພີ່ນ້ອງເນາະ ແລ້ວກໍເອົາອັນໝາກເຜັດເດ້ກັບເອົາເນາະ. ໂດຍ ແລ້ວກໍມີໝາກນາວເດ້ພີ່ນ້ອງເນາະ ໝາກນາວກໍສາວລີກໍໄດ້ປາດໄວ້ນີ້ແລ້ວເນາະ. ນີ້ສີ່ຄົນພີ່ນ້ອງເນາະ ປັດຈຸບັນນີ້ຢູ່ເຮືອນນີ້ສີ່ຄົນເນາະ ເຫຼືອນັ້ນເຂົາເຈົ້າໄປເຮັດວຽກເຮັດງານຢູ່ທາງໄກພີ່ນ້ອງເນາະ. ຍັງອັນເສັ້ນກ໋ວຍຕຽວເດ້ ເສັ້ນກ໋ວຍຕຽວ ເສັ້ນເຂົ້າປຸ້ນ ເສັ້ນເຂົ້າປຸ້ນພີ່ນ້ອງເນາະ. ເສັ້ນເຂົ້າປຸ້ນ ບ້ານເຮົາເອີ້ນເສັ້ນເຂົ້າປຸ້ນ ແຕ່ວ່າທາງໄທເອີ້ນກ໋ວຍຕຽວຕິແມ່ນບໍ່? ໂດຍ ເສັ້ນກ໋ວຍຕຽວ ບໍ່ແມ່ນຕິ. ແຈ່ວບໍ່ຄືກັນ ອອກຈາກບະ ຈະນັ່ງນີ້ ແມ່ນັ່ງໃສ? ແມ່ນັ່ງນີ້ ມາພີ່ນ້ອງເດີ ມາກິນເຂົ້ານຳກັນເດີ ມາກິນເຂົ້ານຳກັນເດີ ເອົາແຊບໆເດີພີ່ນ້ອງ ມາ ລົງຄຸຍຂຶ້ນໄປ ແມ່ນັ່ງກັນນະ. ຖ້າແມ່ກ່ອນເນາະ ໃຫ້ແມ່ກິນກ່ອນເນາະ ໃຫ້ຜູ້ໃຫຍ່ກິນກ່ອນ ໃຫ້ແມ່ກິນກ່ອນ ເຮົາຈຶ່ງກິນຕາມຫຼັງເອົາ. ແມ່ເອົາອັນນ້ຳເຢັນມາເນາະ ອາກາດຮ້ອນໆ ພີ່ນ້ອງເນາະ ຕອນນີ້ຢູ່ລາວກໍອາກາດກໍຮ້ອນໆຈັກໜ້ອຍແດ່ ແຕ່ວ່າຕອນເຊົ້ານີ້ກໍໜາວໆຢູ່ ແຕ່ວ່າຕອນແລງນີ້ມັນຈະເລີ່ມຮ້ອນແລ້ວພີ່ນ້ອງເນາະ. ກິນເລີຍ ເລີຍ ນີ້ ຄົນລະຈານ ຄົນລະຈານ ແລ້ວກໍເອົາແຈ່ວເທລົງ ຖອກລົງ ມາກິນເດີພີ່ນ້ອງເນາະ ອີ່ແມ່ເອີ້ນ FC ມາກິນນຳແລ້ວເດ້. ກິນເລີຍ ກິນເລີຍ ຂ້ອຍເຮັດໃຫ້ນະ ເຮັດໃຫ້ແມ່ກິນກ່ອນ ເຮັດໃຫ້ແມ່ກິນກ່ອນ ໃຫ້ສາວລີເຮັດໃຫ້ແມ່ເນາະ ປ້ອນໃຫ້ແມ່ແດ່ ເພື່ອໄດ້ບຸນ. ຈະເອົານີ້ ອອກກ່ອນ. ນ້ອງປຸ້ຍເດ ສັ່ງກິນບໍ່? ເອົານີ້ມັນອອກກ່ອນ. ເປັນຕາແຊບພີ່ນ້ອງເນາະ. ປາໂຕໃຫຍ່ແຮງພີ່ນ້ອງ. ໂດຍ ປານິນ ກຳລັງຮ້ອນໆຢູ່. ຕ້ອງເອົາອັນຜັກສະຫຼັດນີ້ຫໍ່ມັນແມ່ນບໍ່? ໂດຍ ແລ້ວກໍ ຫໍ່ຊີ້ນ ແລ້ວກໍເອົາເຂົ້າປຸ້ນໃສ່ ແລ້ວກໍແຈ່ວແດ່ ຕັກແຈ່ວໃສ່ແມ່ນບໍ່? ແລ້ວກໍເອົາຜັກຫອມເຂົ້າໃສ່. ເອົາ ເຮີ້ຍ ກິນເລີຍ ເຮັດຄືລີເຮັດ. ແຈ່ວໃສ່ ມາ ຢ່າມາໝົດນີ້. ມາເດີ ມາກິນນຳກັນເດີ ພໍ່ແມ່ພີ່ນ້ອງ. ເອົາ ງຳເຂົ້າປາກເລີຍ. ຄຳໃຫຍ່ເລີຍອີ່ແມ່. ມາເບິ່ງອີ່ແມ່ກິນກ່ອນ. ຄຳໃຫຍ່ອີ່ແມ່ວ່າພີ່ນ້ອງ. ງຳເລີຍ. ຄຳໃຫຍ່. ເອີ ອີ່ແມ່ກິນ ໂອ້ ຄຳໃຫຍ່ ສອງຄຳພຸ້ນໄດ້ເລີຍ ອີ່ແມ່ກິນ. ເອົາ ກິນ ສໍລີ ກິນເລີຍ. ແມ່ກິນແລ້ວ ບັດນີ້ເຮົາກິນຕາມຫຼັງ. ໂອເຄ ມາພີ່ນ້ອງເດີ ມື້ນີ້ກໍຊິຕັ້ງກ້ອງໄວ້ນີ້ກ່ອນ ແລ້ວກໍຈະມາກິນເຂົ້ານີ້ພີ່ນ້ອງ. ອັນນີ້ກໍຖົງ ອັນໃສ່ກ້ອງພີ່ນ້ອງເນາະ ກ້ອງຖ່າຍ. ລອງເບິ່ງດູ ສອງໃບແລ້ວວະ. ອະນຸຍາດໃຊ້ມືພີ່ນ້ອງເນາະ ໃຊ້ມືເລີຍ. ເລີຍບໍ່ເຜັດແລ້ວກໍ ນີ້ພີ່ນ້ອງ ຄຳໃຫຍ່ພີ່ນ້ອງ. ນີ້ໃໝ່ ນີ້ເບິ່ງມາແລ້ວ. ເອີ ທັງພຸ້ນນັ້ນ ຫຼັງເລີຍ. ແຊບພີ່ນ້ອງເນາະ ແຊບ. ມັນບໍ່ເໜີກະ. ໃສ່ມືເລີຍ. ມາຢູ່ຫັ້ນເລີຍ ມານະ. ກິນຕໍ່. ດຽວບ່າວນຶກ ສາວລີ ອີ່ແມ່ ແລ້ວກະນ້າພຸ້ຍ ຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ກະ ບ່າວນຶກ ອີ່ແມ່ ນ້າພຸ້ຍ ສາວລີ ຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວພົບກັນໃນຄລິບຕໍ່ໄປພີ່ນ້ອງເນາະ. ສະບາຍດີ ບາຍ.